າຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການກຳມະບານລາວ ທີ່ອອກອາກາດໃຫ້ທ່ານໄດ້ຮັບຊົມກັນເປັນປະຈຳທຸກໆວັນເສົາ ເວລາ 16 ໂມງ ຫາ 16 ໂມງ 30 ທາງສະຖານີໂທລະພາບກອງທັບປະຊາຊົນລາວ. ສິນລະໄມ ບຸນທະວີ ຮັບໜ້າທີ່ດຳເນີນລາຍການ. ໄລຍະນີ້ກໍຍັງຢູ່ໃນໄລຍະລະດູຝົນກັນຢູ່ນະທ່ານຜູ້ຊົມ. ການເດີນທາງໄປມາກໍເຮັດໃຫ້ມີຄວາມຫຍຸ້ງຍາກ. ສະນັ້ນແລ້ວກໍຂໍໃຫ້ທຸກຄົນລະມັດລະວັງກັນແດ່ ແລະ ຮັກສາສຸຂະພາບຂອງທ່ານ ແລະ ຄົນທີ່ທ່ານຮັກໃຫ້ດີ. ເພາະໄລຍະນີ້ຄົນບໍ່ສະບາຍ ເປັນຫວັດເປັນໄອຫຼາຍ. ດ້ວຍຄວາມເປັນຫ່ວງເປັນໃຍຈາກທາງທີມງານລາຍການຂອງພວກເຮົາ. ໄລຍະທຳອິດນີ້ເຊີນທ່ານໄປຮັບຊົມການເຄື່ອນໄຫວວຽກງານຂອງສະຫະພັນກຳມະບານລາວກັນກ່ອນ. ຮັບຊົມລາຍລະອຽດ. ວັນທີ 17 ກັນຍາ 2025 ສູນກາງສະຫະພັນກຳມະບານລາວໄດ້ຈັດກອງປະຊຸມທາບທາມເນື້ອໃນກອງປະຊຸມໃຫຍ່ ແລະ ບຸກຄະລາກອນລົງຮັບສະໝັກເລືອກຕັ້ງເຂົ້າເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຮອບທີ 2 ຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມໂຄສະນາອົບຮົມສູນກາງພັກ. ໃຫ້ກຽດເຂົ້າຮ່ວມຂອງສະຫາຍ ເດດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີສະຫາຍ ນາງ ອາລີຍາວັນ ອັກຄະວົງ ຮອງປະທານສູນກາງສະຫະພັນກຳມະບານລາວ, ຫົວໜ້າກົມ, ຮອງຫົວໜ້າກົມ, ຕະຫຼອດຮອດປະທານ ແລະ ຮອງປະທານຄະນະບໍລິຫານງານສະຫະພັນກຳມະບານບັນດາກະຊວງ, ອົງການ, ພ້ອມດ້ວຍຕາງໜ້າຈາກພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ເດດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ເປັນກຽດກ່າວເປີດ ແລະ ມີຄຳເຫັນຕໍ່ກອງປະຊຸມໃນຄັ້ງນີ້ວ່າ, ຈຸດປະສົງຕົ້ນຕໍຂອງການດຳເນີນກອງປະຊຸມໃນຄັ້ງນີ້ ແມ່ນເພື່ອຄົ້ນຄວ້າປັບປຸງເນື້ອໃນຮ່າງລາຍງານການເມືອງ ແລະ ການທາບທາມບຸກຄະລາກອນຮອບທີ 2 ພາຍຫຼັງທີ່ໄດ້ສຳເລັດການທາບທາມໃນຮອບທີ 1 ແລະ ເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ທີ່ຈະເປີດໃນຕໍ່ໜ້ານີ້ໃຫ້ຖືກຕ້ອງ, ສອດຄ່ອງກັບຄຳສັ່ງຂອງຄະນະເລຂາທິການສູນກາງພັກ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ, ຄະນະກວດກາສູນກາງພັກ ກ່ຽວກັບການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແລະ ຄຳແນະນຳຂອງສູນກາງສະຫະພັນກຳມະບານລາວ ກ່ຽວກັບການທາບທາມເນື້ອໃນເອກະສານ ແລະ ບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ພ້ອມດຽວກັນນີ້, ສະຫາຍຍັງໄດ້ຮຽກຮ້ອງມາຍັງບັນດາສະຫາຍ ຈົ່ງໄດ້ຍົກສູງຄວາມຮັບຜິດຊອບໜ້າທີ່ການເມືອງ, ສຸມສະຕິປັນຍາ, ຫົວຄິດປະດິດສ້າງຂອງຕົນເຂົ້າໃນການຄົ້ນຄວ້າ ແລະ ປະກອບຄຳເຫັນຕໍ່ບັນດາເນື້ອໃນຮ່າງເອກະສານກອງປະຊຸມໃຫຍ່ຢ່າງກົງໄປກົງມາ. ມີຈຸດສຸມ ແລະ ໃຊ້ສິດປະຊາທິປະໄຕຂອງຕົນ, ຄົ້ນຄວ້າເລືອກເຟ້ນບຸກຄະລາກອນທີ່ມີມາດຖານເງື່ອນໄຂຄົບຖ້ວນ ເຂົ້າເປັນເປົ້າໝາຍອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ໃນກອງປະຊຸມ, ບັນດາຄະນະຮັບຜິດຊອບອະນຸກຳມະການເນື້ອໃນໄດ້ຂຶ້ນສະເໜີລາຍງານຫຍໍ້ບັນດາເນື້ອໃນເອກະສານກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ປະກອບມີ ຮ່າງລາຍງານການເມືອງ, ຮ່າງແຜນພັດທະນາວຽກງານກຳມະບານໄລຍະ 5 ປີ 2026 ຫາ 2030, ຮ່າງກົດລະບຽບສະຫະພັນກຳມະບານລາວສະບັບປັບປຸງ, ຮ່າງບົດແນະນຳກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ແລະ ຮ່າງຄຳຂວັນວິໄສທັດຂອງກຳມະບານລາວ. ຈາກນັ້ນ, ບັນດາຜູ້ແທນກອງປະຊຸມກໍໄດ້ປະກອບຄຳເຫັນໃສ່ຮ່າງບັນດາເອກະສານຢ່າງກົງໄປກົງມາ. ຈາກນັ້ນ, ສະຫາຍ ນາງ ປະທຸມທອງ ຫຼວງວິໄລ ຫົວໜ້າກົມຈັດຕັ້ງພະນັກງານ, ຮອງຫົວໜ້າອະນຸກຳມະການໂຄງປະກອບບຸກຄະລາກອນ ແລະ ກົດລະບຽບ ກໍໄດ້ຜ່ານມາດຕະຖານ ແລະ ເງື່ອນໄຂຜູ້ລົງຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຮອບທີ 2 ເພື່ອເປັນບ່ອນອີງໃຫ້ແກ່ຜູ້ແທນກອງປະຊຸມໄດ້ນຳໄປຄົ້ນຄວ້າ ເລືອກເຟ້ນເອົາຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ຄື ດ້ານຄຸນທາດການເມືອງ, ດ້ານຄຸນສົມບັດສິນທຳປະຕິບັດ ແລະ ແບບແຜນດຳລົງຊີວິດ, ດ້ານຄວາມຮູ້ຄວາມສາມາດ, ດ້ານແບບແຜນການນຳພາ ແລະ ວິທີເຮັດວຽກ ແລະ ດ້ານສຸຂະພາບ. ພ້ອມດຽວກັນນີ້, ຜູ້ແທນກອງປະຊຸມກໍໄດ້ໃຊ້ສິດປ່ອນບັດເລືອກຕັ້ງເອົາບຸກຄະລາກອນລົງຮັບສະໝັກເລືອກຕັ້ງເຂົ້າເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຢ່າງພ້ອມພຽງ. ກອງປະຊຸມໃຫຍ່ສະມາຊິກກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີຄັ້ງທີ 5 ໄດ້ເປີດຂຶ້ນໃນວັນທີ 11 ກັນຍາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໂດຍການເປັນປະທານຂອງສະຫາຍ ເຄິ່ງຄຳ ແກ້ວໜູຈັນ ກຳມະການຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເປັນກຽດເຂົ້າຮ່ວມຂອງສະຫາຍ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫາຍ ພອນສານ ວິໄລເມັ້ງ ຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຜູ້ຕາງໜ້າຄະນະບໍລິຫານງານສະຫະພັນກຳມະບານມະຫາວິທະຍາໄລແຫ່ງຊາດ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການກາແດງແຫ່ງຊາດລາວ, ພ້ອມດ້ວຍສະມາຊິກກຳມະບານ ພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການນຳສະເໜີຮ່າງລາຍງານການເມືອງ, ຮ່າງສະຫຼຸບການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະໄໝທີ 4 ໃນໄລຍະ 5 ປີຜ່ານມາ, ຊຶ່ງໄດ້ຕີລາຄາຜົນສຳເລັດ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າຂອງສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ. ຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຕັ້ງໜ້າເອົາໃຈໃສ່ປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຕົນ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມະຕິກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວຄັ້ງທີ 8 ລວມເຖິງການປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ເຂົ້າສູ່ການເຄື່ອນໄຫວວຽກງານວິຊາສະເພາະ ແລະ ການດຳລົງຊີວິດຕົວຈິງໃນຂົງເຂດວຽກງານທີ່ຕົນຮັບຜິດຊອບ, ຊຶ່ງໄດ້ຮັບຜົນສຳເລັດຢ່າງຈົບງາມຫຼາຍດ້ານ. ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີຊຸດໃໝ່, ຊຶ່ງມີຜູ້ສະໝັກເລືອກຕັ້ງຈຳນວນ 22 ສະຫາຍ, ຍິງຫ້າສະຫາຍ, ເລືອກໄດ້ 15 ສະຫາຍ, ຍິງສອງສະຫາຍ. ຜ່ານການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີຊຸດໃໝ່ ໄດ້ເປັນເອກະສັນກັນເລືອກເອົາສະຫາຍ ວິລະພົງ ພົມດວງສີ ເປັນປະທານຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫາຍ ພອນໄຊ ວິໄລທອງ ແລະ ສະຫາຍ ນາງ ນິວະລັດ ສົມຫວັງ ເປັນຮອງປະທານ. ພ້ອມກັນນັ້ນ, ກອງປະຊຸມຍັງໄດ້ເລືອກເອົາສະຫາຍ ພອນໄຊ ວິໄລທອງ ເປັນປະທານກວດກາ ແລະ ສະຫາຍ ວິໄລທອງ ເທບວົງສາ ເປັນຮອງປະທານກວດກາ. ກອງປະຊຸມໄດ້ຮັບຟັງການໂອ້ລົມຂອງສະຫາຍ ພອນສານ ວິໄລເມັ້ງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຊຶ່ງສະຫາຍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດຂອງສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ບຸກບືນສູ້ຊົນຍາດໄດ້ຜົນສຳເລັດຢ່າງຕັ້ງໜ້າ ຕະຫຼອດໄລຍະ 5 ປີຜ່ານມາ, ພ້ອມທັງໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນກຳມະບານຫ້ອງວ່າການສຳນັກງານນາຍົກລັດຖະມົນຕີຊຸດໃໝ່ ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກກຳມະບານ ກໍຄືພະນັກງານລັດຖະກອນຢ່າງເປັນປົກກະຕິ, ໃຫ້ສາມາດກຳແໜ້ນບັນດາມະຕິ, ຄຳສັ່ງ, ນິຕິກຳຕ່າງໆທີ່ພັກ, ລັດຖະບານ ແລະ ພາກສ່ວນກ່ຽວຂ້ອງວາງອອກໃນແຕ່ລະໄລຍະ, ພ້ອມທັງຍຶດໝັ້ນອຸດົມການສັງຄົມນິຍົມ, ມີທັດສະນະຊົນຊັ້ນກຳມະກອນຢ່າງຖືກຕ້ອງ, ເອົາໃຈໃສ່ຝຶກຝົນຫຼໍ່ຫຼອມ, ເພີ່ມຄວາມຮູ້ຄວາມສາມາດຂອງຕົນເອງຢ່າງຮອບດ້ານ, ໂດຍສະເພາະຄວາມຮູ້ທາງດ້ານທິດສະດີ, ພາສາຕ່າງປະເທດ ແລະ ອື່ນໆ, ເພື່ອສ້າງໃຫ້ສະມາຊິກກຳມະບານມີຄວາມຮູ້ຄວາມສາມາດ, ກ້າເຮັດ, ກ້າຮັບຜິດຊອບ ແລະ ມີນ້ຳໃຈເສຍສະຫຼະເພື່ອຜົນປະໂຫຍດສ່ວນລວມ. ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກຂອງຕົນບົນຫຼັກການລວມສູນປະຊາທິປະໄຕ ແລະ ເປັນເອກະພາບພາຍໃນໝູ່ຄະນະ. ພ້ອມກັນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ແລະ ຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານໃຫ້ເກີດດອກອອກຜົນຕົວຈິງ. ໃນໄລຍະທີສອງນີ້ ສິນລະໄມກໍຈະມາສະເຫຼີຍຄຳຕອບສຳລັບຄຳຖາມທີ່ໄດ້ຖາມຜ່ານມາກັນກ່ອນ. ຄຳຖາມທີ່ໄດ້ຖາມໄປກໍມີຢູ່ວ່າ ກຳມະບານລາວແມ່ນຫຍັງ? ຄຳຕອບກໍແມ່ນ ກຳມະບານລາວແມ່ນອົງການຈັດຕັ້ງມະຫາຊົນໜຶ່ງທີ່ກວ້າງຂວາງໃນລະບົບການເມືອງຂອງລະບອບປະຊາທິປະໄຕ ທີ່ມີພັກປະຊາຊົນປະຕິວັດລາວເປັນແກນນຳ, ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານ. ທ່ານໃດຕອບແລ້ວຍັງຕອບບໍ່ຖືກ ມາຮ່ວມຕອບໄດ້ໃໝ່ໃນຕອນທ້າຍຂອງລາຍການ. ຕໍ່ໄປຮັບຊົມລາຍງານການເຄື່ອນໄຫວວຽກງານຈາກສະຫະພັນກຳມະບານແຂວງ, ລາຍລະອຽດ ປະສິດທິໄຊ ພີລະວົງ ລາຍງານຂ່າວ. ໃນວັນທີ 15 ກັນຍາ 2025 ນີ້ ຢູ່ທີ່ຫ້ອງຮັບແຂກຫ້ອງວ່າການແຂວງຊຽງຂວາງ, ທ່ານ ວິໄລ ວົງຂັດເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ບຸນເຮືອງ ສຸລິໄຊ ຮອງເລຂາພັກແຂວງຊຽງຂວາງ ເພື່ອລາຍງານຈຸດປະສົງໃນການລົງມາເຄື່ອນໄຫວວຽກງານຢູ່ໃນແຂວງຊຽງຂວາງໃນຄັ້ງນີ້ ແມ່ນເປັນການມາເຂົ້າຮ່ວມກອງປະຊຸມປະກອບຄຳເຫັນໃສ່ເອກະສານກອງປະຊຸມໃຫຍ່ ແລະ ທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຮອບທີ 2 ເຊິ່ງມີຜູ້ແທນສົມບູນຈາກສະຫະພັນກຳມະບານແຂວງຊຽງຂວາງ ແລະ ໄຊສົມບູນເຂົ້າຮ່ວມ ເພື່ອເຮັດໃຫ້ການດຳເນີນກອງປະຊຸມໃຫຍ່ຂອງສູນກາງສະຫະພັນກຳມະບານລາວສະໄໝທີ 9 ມີຄວາມຄົບຖ້ວນ, ຖືກຕ້ອງ ແລະ ທັນຕາມກຳນົດເວລາທີ່ວາງໄວ້. ຈາກນັ້ນ, ທ່ານ ບຸນເຮືອງ ສຸລິໄຊ ຮອງເລຂາພັກແຂວງຊຽງຂວາງ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ສະພາບການນຳພາຊີ້ນຳອົງການຈັດຕັ້ງມະຫາຊົນເວົ້າລວມ, ເວົ້າສະເພາະກໍແມ່ນການຊີ້ນຳນຳພາສະຫະພັນກຳມະບານແຂວງຊຽງຂວາງໃນໄລຍະທີ່ຜ່ານມາໃຫ້ໄດ້ຮັບຊາບ. ໃນລະຫວ່າງວັນທີ 15 ຫາ 16 ກັນຍາ 2025 ນີ້, ສູນກາງສະຫະພັນກຳມະບານລາວໄດ້ຈັດກອງປະຊຸມປະກອບຄຳເຫັນໃສ່ເອກະສານກອງປະຊຸມໃຫຍ່ ແລະ ທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຮອບທີ 2 ຂຶ້ນຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງຊຽງຂວາງ, ເປັນກຽດເຂົ້າຮ່ວມຂອງທ່ານ ວິໄລ ວົງຂັດເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີທ່ານ ພູວອນ ສີຄຳອອນ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງຊຽງຂວາງ, ທ່ານ ຄົວຈັງ ດຣາເຊັງ ຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ປະທານສະຫະພັນກຳມະບານແຂວງໄຊສົມບູນ, ມີບັນດາຜູ້ແທນສົມບູນຈາກສະຫະພັນກຳມະບານແຂວງຊຽງຂວາງ ແລະ ໄຊສົມບູນ, ພ້ອມດ້ວຍຄະນະຮັບຜິດຊອບຈາກບັນດາກົມຈາກສູນກາງສະຫະພັນກຳມະບານລາວເຂົ້າຮ່ວມ. ໃນກອງປະຊຸມ, ຄະນະຮັບຜິດຊອບຈາກສູນກາງສະຫະພັນກຳມະບານລາວ ໄດ້ຜັດປ່ຽນກັນຂຶ້ນຜ່ານບັນດາເອກະສານກອງປະຊຸມໃຫຍ່ ເປັນຕົ້ນແມ່ນ ຮ່າງບົດລາຍງານການເມືອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວຄັ້ງທີ 8, ຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 4 ປີ 2021 ຫາ ປີ 2025 ແລະ ທິດທາງແຜນການ 5 ປີ ຄັ້ງທີ 5 ປີ 2026 ຫາ ປີ 2030, ຮ່າງປັບປຸງກົດລະບຽບຂອງສະຫະພັນກຳມະບານລາວສະໄໝທີ 9, ຮ່າງຄຳຂວັນຂອງສະຫະພັນກຳມະບານລາວ ແລະ ຮ່າງປັບປຸງເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ. ຫຼັງຈາກນັ້ນ, ຜູ້ແທນທີ່ເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໃສ່ບັນດາເອກະສານກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດຄັ້ງທີ 9 ເພື່ອເຮັດໃຫ້ມີເນື້ອໃນຖືກຕ້ອງ, ຄົບຖ້ວນ, ສົມບູນ. ໃນກອງປະຊຸມ, ຄະນະຮັບຜິດຊອບຍັງໄດ້ຜ່ານມາດຖານເງື່ອນໄຂຜູ້ສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9. ໃນໂອກາດນີ້, ທ່ານ ວິໄລ ວົງຂັດເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ມີຄຳເຫັນເນັ້ນໜັກໃຫ້ຜູ້ແທນສົມບູນ ຈົ່ງຄົ້ນຄວ້າຄັດເລືອກບຸກຄະລາກອນ ໂດຍໃຫ້ອີງໃສ່ມາດຖານເງື່ອນໄຂເປັນບ່ອນອີງ, ເອົາໃຈໃສ່ພິຈາລະນາຢ່າງຖີ່ຖ້ວນ ເພື່ອຮັບປະກັນໃຫ້ຄົບຕາມໂຄງປະກອບ, ໃຫ້ມີບຸກຄະລາກອນຈາກສູນກາງສະຫະພັນກຳມະບານລາວ, ຈາກສະຫະພັນກຳມະບານກະຊວງ, ອົງການ, ແຂວງ, ນະຄອນຫຼວງ, ໃຫ້ມີທັງຜູ້ເກົ່າ, ຜູ້ໃໝ່, ເພດ, ເຜົ່າ ແລະ ຕ້ອງຮັບປະກັນໃຫ້ມີສາມຮຸ່ນ ຄື ຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ. ຫຼີກລ່ຽງແນວຄິດສ່ວນຕົວມາຕັດສິນອັນລວມ, ແນວຄິດກຸ່ມກ້ອນພັກພວກ, ແຍກຄວາມສາມັກຄີພາຍໃນ. ໃຫ້ບັນດາຜູ້ແທນສົມບູນຈົ່ງໃຊ້ສິດປະຊາທິປະໄຕຢ່າງເຕັມສ່ວນຂອງຕົນ ເຂົ້າໃນການທາບທາມເອົາບຸກຄະລາກອນ ຜູ້ອອກຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວຊຸດໃໝ່ສະໄໝທີ 9 ຢ່າງພາວະວິໄສ ແລະ ບັນລຸຕາມຈຸດປະສົງລະດັບຄາດໝາຍ. ຫຼັງຈາກນັ້ນ, ບັນດາຜູ້ແທນກໍໄດ້ພ້ອມກັນດຳເນີນການປ່ອນບັດທາບທາມບຸກຄະລາກອນລົງຮັບສະໝັກເລືອກຕັ້ງເປັນຄະນະບໍລິຫານງານສູນກາງສະຫະພັນກຳມະບານລາວຄັ້ງທີ 9 ຮອບທີ 2 ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງ 73 ສະຫາຍ, ເລືອກເອົາ 66 ສະຫາຍ ເພື່ອນຳໄປຄັດເລືອກໃນກອງປະຊຸມຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ສະຫະພັນກຳມະບານແຂວງຄຳມ່ວນ ເປີດກອງປະຊຸມທາບທາມບຸກຄະລາກອນລົງຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວສະໄໝທີ 9 ຄັ້ງທີ 1 ທີ່ຫ້ອງປະຊຸມຫ້ອງວ່າການແຂວງຄຳມ່ວນ. ເປັນກຽດເປັນປະທານກອງປະຊຸມຂອງທ່ານ ວົງເພັດ ຈິດປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກພັກພະນັກງານ, ທ່ານນາງ ອາລີ ບົວຈູມ ກຳມະການພັກແຂວງ, ປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ມີບັນດາທ່ານ ຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງ, ປະທານກຳມະບານຮາກຖານອ້ອມຂ້າງແຂວງ, ຕະຫຼອດພະນັກງານສະມາຊິກກຳມະບານພາຍໃນສະຫະພັນກຳມະບານແຂວງເຂົ້າຮ່ວມ. ໃນໂອກາດນີ້, ທ່ານ ວົງເພັດ ຈິດປັນຍາ ຮອງເລຂາພັກແຂວງ, ຜູ້ຊີ້ນຳວຽກພັກພະນັກງານ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງທ່ານໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມຈົ່ງພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ຍົກສູງຄວາມຮັບຜິດຊອບໃນການໃຊ້ສິດຂອງຕົນ ເຂົ້າໃນການປ່ອນບັດທາບທາມຄັດເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ມີມາດຕະຖານເງື່ອນໄຂຄົບຖ້ວນ ເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9. ຈາກນັ້ນກໍໄດ້ຮັບຟັງການຜ່ານມາດຕະຖານເງື່ອນໄຂຂອງຜູ້ທີ່ຈະຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ຜູ້ເຂົ້າຮ່ວມກອງປະຊຸມໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດທາບທາມເອົາບຸກຄະລາກອນທີ່ລົງຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງສະຫະພັນກຳມະບານລາວ ສະໄໝທີ 9 ຮອບທີ 2 ເພື່ອເປັນບ່ອນອີງໃນການເລືອກເຟ້ນເອົາບຸກຄະລາກອນຜູ້ທີ່ດີເດັ່ນ ຈາກຂະບວນການວຽກງານຕົວຈິງໃຫ້ຖືກຕ້ອງຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້. ທ່ານຜູ້ຊົມ, ໃນໄລຍະຕອນທ້າຍຂອງລາຍການກໍມີກິດຈະກຳຖາມຕອບມາໃຫ້ທຸກທ່ານຮ່ວມຕອບຄຳຖາມ ເພື່ອຮັບເອົາຂອງລາງວັນເປັນເສື້ອຍືດຈາກທາງລາຍການ. ເຊິ່ງຄຳຖາມທີ່ຈະໄດ້ຖາມໄປແນວໃດນັ້ນ ໃຫ້ທ່ານໄປຕິດຕາມຮັບຊົມໃນຕອນທ້າຍຂອງລາຍການ. ຕໍ່ໄປປ່ຽນບັນຍາກາດຮັບຊົມຮັບຟັງສຽງເພງຈາກທາງລາຍການກັນກ່ອນ ແລະ ຮັບຊົມສິ່ງດີໆຈາກຜູ້ທີ່ໃຫ້ການອຸປະຖຳລາຍການ. ຂໍພະນົມ ຂໍເຊີນຊວນໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃນຂອບເຂດທົ່ວປະເທດ ຈົ່ງພ້ອມກັນອອກແຮງແຂ່ງຂັນສ້າງຂະບວນການ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ທີ່ຈະໄຂຂຶ້ນໃນຕໍ່ໜ້ານີ້ ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8 ສ່ວນຮ້ອຍ. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 58800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ມາພົບກັນໃນໄລຍະຕອນທ້າຍຂອງລາຍການ. ໄລຍະນີ້ສະຫະພັນກຳມະບານທຸກຂັ້ນໃນຂອບເຂດທົ່ວປະເທດ ກໍພວມເອົາໃຈໃສ່ໃນການກະກຽມຄວາມພ້ອມໃນດ້ານຕ່າງໆ ເພື່ອກະກຽມເຂົ້າໃນການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວ ຄັ້ງທີ 9 ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້. ຈົ່ງພ້ອມກັນເອົາໃຈໃສ່ໃນການສ້າງຂະບວນການດ້ານຕ່າງໆ ເພື່ອເປັນການຄ້ຳນຳຮັບຕ້ອນກອງປະຊຸມຄັ້ງນີ້ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ. ກິດຈະກຳຖາມຕອບໃນຕອນທ້າຍລາຍການ. ຄຳຖາມມື້ນີ້ກໍມີຢູ່ວ່າ ເບີ 1512 ແມ່ນເບີທີ່ໃຫ້ຄຳປຶກສາກ່ຽວກັບຫຍັງ? ໂທເຂົ້າມາຕອບໄດ້ທີ່ເບີ 020 77 977 521. ພົບກັບລາຍການຂອງພວກເຮົາໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.